ມື້ນີ້ມາທີ່ເຮືອນບຸນເພັງເດີທຸກຄົນເດີ. ມື້ນີ້ກໍວ່າຊິເອົາບຸນເພັງໄປໂຮງຮຽນນະ ມື້ນີ້ເປັນມື້ວັນຈັນເດ້ທຸກຄົນເນາະ. ກຳລັງມາເອີ້ນເອົາບຸນເພັງ. ໄປ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ FC ທີ່ຮັບຊົມເບິ່ງ. ມື້ນີ້ກໍມາທີ່ເຮືອນບຸນເພັງເດີພີ່ນ້ອງ. ມື້ນີ້ກໍຊິ ຮະ? ໂອ້ຍ ບຸນວາສະໜາເຈົ້າຄືເປັນແນວນັ້ນເນາະ. ຕັ້ງຈິດຕັ້ງໃຈວ່າຊິໄປໂຮງຮ່ຳໂຮງຮຽນຄັກແນ່. ຕື່ນເຊົ້າມາໄດ້ຍິນວ່ານາຍຄູໄມ່ສະບາຍແລ້ວ ເປັນເລີຍດີໃຈບໍ່ ຫຼືວ່າຕົກໃຈ? ຕົກໃຈ ຕົກໃຈ ບຸນເພັງຕົກໃຈ. ຕັ້ງໃຈໄວ້ຕັ້ງແຕ່ຫຼາຍມື້ແລ້ວເນາະ ແມ່ນບໍ່? ໂດຍ ໂອ້ຍ ວ່າຊິໄປໂຮງຮຽນກັບບຸນເພັງກໍໄມ່ໄດ້ໄປຊ້ຳ ບາດນີ້ເຮັດຈັ່ງໃດຊັ້ນ? ບໍ່ໄດ້ໄປ ດຽວ ມື້ນີ້ບໍ່ໄດ້ໄປ ມື້ນີ້ ບໍ່ໄປ ໄປນຳໝູ່ ໄປນຳໝູ່. ບໍ່ ອ້າຍຖາມອັນນີ້ ຊິໄປຢູ່ບໍ່ແຫຼະ? ເຂົາພັກເລີຍບໍ່ໂຮງຮຽນ ຫຼືວ່າເຂົາບໍ່ໄດ້ພັກ? ພັກ ພັກນາຍຄູໄມ່ສະບາຍຫັ້ນໃດ. ນາຍຄູຈັກຄົນລະ ຮູ້ຈັກຢູ່? ຮະ ພໍ່ເຈົ້າບອກຢູ່ບໍ່ວ່ານາຍຄູຈັກຄົນ? ຫ້າຄົນ. ເອີຍ ຫ້າຄົນເຂົາຊິໄປພັກ ຫ້າຄົນມັນກໍຊ້ອນປ່ຽນກັນແຕ່ວ່າ ແມ່ນບໍ່? ຫຼືວ່າບຸນເພັງມີຈະໄປໂຮງຮຽນແລ້ວຂີ້ໂຕ້ອ້າຍວ່ານາຍຄູໄມ່ສະບາຍມີຈັກ? ບໍ່ ຮະ ສະບາຍ. ນາຍຄູເປັນໄຂ້ບໍ່? ໂດຍ. ໂອ້ ນາຍຄູເປັນໄຂ້ ແລ້ວກໍບໍ່ໄດ້ໄປເມືອງເລີຍ. ເອີ ແນ່ ສະແດງວ່າເຈົ້າກໍບໍ່ໄດ້ໄປໂຮງຮຽນແລ້ວຊະ. ອ້າຍກໍບໍ່ໄດ້ໄປສົ່ງແລ້ວຊະ ຄັນວ່ານັ້ນເນາະ. ໂດຍ ເອີ ເບິ່ງຊື່ເລີຍ. ສະບາຍດີກ່ອນຕິ ລືມເລີຍເດ້ຫາ. ເອີ ພີ້ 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 ເອົ້າ ອຸ້ມລູກອຸ້ມເຕົ້າຢູ່ພີ້. ເອົາ ສະບາຍດີກ່ອນສາວລອຍ. ເພິ່ນກໍປັດບ່ອນນັ່ງບ່ອນເຊົາເພິ່ນໄດ້ ພໍ່ແມ່ພີ່ນ້ອງເອີຍ. ສະບາຍດີ. ເອີ ເປັນເລີໄຂ້ແນ່ລະບໍ່ ບຸນເພັງ ບຸນມີນ້ອຍ? ເອີ ເມື່ອວານນີ້ບໍ່ສະບາຍ ມັນ ເອີ ແລ້ວໄປສັກບຸນມີ. ເອີ ກໍຊິໄຂ້ໆແນ່ ແຕ່ວ່າເນາະ ຊື່ນໆຫັ້ນແຫຼະເນາະ. ມັນເປັນໄຂ້ພ້ອມ. ແມ່ນເດ້ ເດັກນ້ອຍຮະ. ນີ້ສັກຢູ່ນີ້ ນີ້ ເປັນຫວັດ. ນີ້ສັກຢູ່ນີ້. ສັກລະເຮົາບໍ່? ໂດຍ ຫົດແລ້ວນັ້ນນະ ບຸນເພັງຫົດກົກໄມ້ປະ? ຫົດແລ້ວ ຫົດແລ້ວ. ໂອ້ ໂອ້ຍ ຂ້ອຍຫົດແຕ່ເຊົ້ານີ້ ມັນຕ້ອງໄປ ໜຶ້ງເຂົ້າແລ້ວຫົດ. ໄຄຢູ່ຊະ ຢ່າວ່າຍັງບໍ່ທັນຫົດ ຊິໃຫ້ບຸນເພັງໄປຫົດນະ ຊິຫາແວະໃຫ້ບຸນເພັງ. ຫົດແລ້ວ. ອັນນັ້ນ ບຸນເພັງໄປຫົດ ໄປຫົດໂລດ. ເບິ່ງ ພາໄປເບິ່ງດູບຸນເພັງ. ໂອ້ຍ ເຈົ້າຄົນຂະຫຍັນຢູ່ແລ້ວບຸນເພັງຮະ ບໍ່ຕ້ອງຫ່ວງບຸນເພັງນະ. ເພິ່ນຫົດແລ້ວຕົວນີ້ຮະທຸກຄົນ ເດ້ ເປະໝົດແລ້ວເນາະ. ແມ່ເຈົ້າຫົດແລ້ວ. ນີ້ໆ ຍັງຫົວຄາ ຍັງຫົວຄາ ຍັງຫົວຄາກໍໜຶ່ງ ເຫັນຢູ່. ນີ້ໆ ບ່ອນນີ້ ນີ້ບຸນເພັງ ໄປຫົດໄປ. ບໍ່ເປັນ. ຮະ? ບໍ່ເປັນ. ນີ້ໆ ອ້າຍຊິເອົາເຮົາເຮີນີ້ ເອົາ. ບໍ່ ບໍ່ເປັນ. ໂອ້ຍ ສະແດງວ່າບຸນເພັງຂີ້ຄ້ານນະ ອ້າຍກໍມີມາຫາເດ້ບາດນີ້ເນາະ. ໄປຫາສາຍຟ້າຜູ້ຄົນດຸພຸ້ນແລ້ວ ຄັນແບບນີ້ໄດ໋. ສາຍຟ້າຄົນດຸເດ້ ສາຍຟ້າໄດ໋. ເອີ ແລ້ວກັນໂລດ ບຸນເພັງເອີຍ ບຸນເພັງເອີຍ. ກິນເຂົ້າກັບເພິ່ນເຊົ້ານີ້ຫະ? ບໍ່ໄດ້ກິນຫຍັງ. ຮະ? ບໍ່ໄດ້ກິນຫຍັງ. ວ່າມີໄປໂຮງຮຽນເຂົ້າກໍມີກິນ ມັນຊິແມ່ນແນວຢູ່ບໍ່ຊັ້ນອັນນີ້ ບຸນເພັງ? ມັນຊິມີເຫື່ອມີແຮງຢູ່ບໍ່? ຮະ? ຊິມີແຮງຢູ່ບໍ່ແຫຼະ? ຫຶ? ແນວບາດນີ້ມີແຮງແລ້ວ ໄປໂຮງຮຽນບາດນີ້ເນາະ. ແລ້ວກັນໂລດບາດນີ້. ປ້າລຸງເພິ່ນກໍຢາກເຫັນວ່າບຸນເພັງໄປໂຮງຮຽນ ບຸນເພັງໄປໂຮງຮຽນວ່າຊັ້ນ. ສູບເປັນຢູ່ນ້ຳນີ້? ຮະ? ສູບເບິ່ງດູ ເບິ່ງສຽງໃສ່ ສູບເຖິງຢູ່ບໍ່? ເກັ່ງສ່ຳອ້າຍສາຍຟ້າຢູ່ບໍ່? ອ້າຍສາຍຟ້າເກັ່ງເດ້ ສູບນ້ຳເປັນໄດ໋. ໂອ້ ລະບົບດຶງເລີຍບໍ່? ຈັບດີໆເດີ ຈັກໜ້ອຍຕົກປຸລົງນີ້. ໂອ້ ຈ້າ ບຸນເພັງຕົກຕົງນີ້ນະ ໂອ້ຍ ຊິໄດ້ໄປໂຮງໝໍພຸ້ນແຫຼະ ໄມ່ໄດ້ໄປໂຮງຮຽນແລ້ວບາດນີ້ເນາະ. ພໍ່ໄປເສີພໍ່ນະ ມີສູບກະຢ່າ. ແລ້ວມື້ເລີສະ ຍັງຊິໄດ້ໄປສະບຸນເພັງບາດນີ້? ມື້ອື່ນ ຊິໄດ້ເຫັນເພິ່ນໄປໂຮງຮຽນຢູ່ບໍ່ບາດນີ້ ພີ່ນ້ອງເອີຍ? ຈະເລີແລ້ວ ມື້ນີ້ກໍຕິດທີ່ວ່າເພິ່ນບໍ່ສະບາຍເນາະ ນາຍຄູບໍ່ສະບາຍ ແລ້ວພໍ່ເຈົ້າເລີຍວ່ານາຍຄູໄມ່ສະບາຍ ພໍ່ເຈົ້າໄປຖາມແລ້ວ ຫຼືວ່າແນວໃດ? ບໍ່ ບໍ່ໄດ້ໄປຖາມ ໂທ ໂທ ໂອ້ ໂທຫານາຍຄູ. ເພິ່ນວ່ານາຍຄູບໍ່ສະບາຍ. ໂດຍ. ຄູວ່າບໍ່ສະບາຍ ຢ່າໄປເຂົ້າ ມື້ອື່ນກ່ອນ. ເອີ ມື້ອື່ນກ່ອນຈັ່ງເຂົ້າ. ຢ່າມັນ ຢ່າມັນ ປະມັນໂລດ. ບໍ່ ຮະ ມັນຊິຫັກເດ້ ມັນຊິຫັກ ພໍ່ໃຫຍ່ເກິ່ງຊິບໍ່ໄດ້ສູບນ້ຳໃຫ້ເມຍເດ້. ມັນຫັກ ໂອ້ຍ ມັນໄຫຼລົງລຸ່ມພຸ້ນເລີຍນະ. ຊິໄລ່ຈັບນະ ໄມ່ທັນລະ ອ້າຍກໍຈັບໄມ່ທັນນະນີ້ ມັນໄຫຼວຸດລົງເລີຍ. ຊິເຮັດແນວໃດ? ບຸນເພັງນີ້ຊິໄດ້ໄປຕັກນ້ຳຢູ່ໜອງສະພຸ້ນແຫຼະ ມາອາບບັດນີ້ເນາະ. ຈະອາບນ້ຳອີກເດີມື້ນີ້ເດີ. ອາບນ້ຳແຫຼະ. ເອີ ອາບແລ້ວມື້ນີ້ກະ ອາບແລ້ວກໍມື້ອື່ນໄປໂຮງຮຽນເດ້ ກໍເຮັດໃຫ້ກະຕົວຫອມໆ ງາມໆ ເນາະ. ຍັງບໍ່ໄດ້ອາບ. ເອີ ບໍ່ ຕອນພຸ້ນ ຕອນບ່າຍໆ ພຸ້ນ ໃຫ້ມັນແດດໆ ມັນຍັງບໍ່ໜາວ. ຕອນເຊົ້າເຈົ້າໜາວເດ້ເດັກນ້ອຍ. ບໍ່ ບໍ່ໄດ້ໜາວ. ບໍ່ໜາວ? ໂອ້ຍ ບໍ່ໜາວກໍອາບເລີຍແລ້ວຊັ້ນ. ອາບນ້ຳແຕ່ເຊົ້າ. ຢ່າຂຶ້ນຕິ. ເບິ່ງ ອ້າຍຊິເບິ່ງນີ້. ຂອງອັນນີ້ມັນຄືຢູ່ແບບນີ້ ເບິ່ງ ປະດູ ປະດູ ເບິ່ງ ອ້າຍຊິເບິ່ງນີ້. ຂອງອ້າຍສາຍຟ້າມັນຄືບໍ່ຢູ່ເນາະ. ຂອງສາຍຟ້າບໍ່ຢູ່ເດ້ ມັນອ່ອນ. ຕົວນັ້ນພັດມັກຂຶ້ນແບບນີ້ ຕົວນັ້ນ. ຕົວນີ້ພັດມັກລົງແບບນີ້. ເອີ ຕ່າງກັນວ່າ. ສົງໄສນ້ຳຫຼາຍນ້ຳໜ້ອຍບໍ່ທຸກຄົນ ແບບເຂົາເວົ້າເນາະ. ແມ່ນໆ ໄປລົງມາລຸ່ມພີ້ ລົງມາລຸ່ມພີ້. ມື້ນີ້ກະອາກາດດີຍາມເຊົ້າຢູ່ທຸກຄົນ. ເອີ ບຸນມີກະໄຄໆແດ່ແຫຼະເນາະ. ເບິ່ງຂີ້ມູກເພິ່ນກະ ໂອ້ຍ ໄຂ້ກະວ່າມີໄຂ້ແລ້ວທຸກຄົນເນາະ ເດັກນ້ອຍ. ເພາະວ່າອັນເດັກນ້ອຍຫັ້ນມີສະບາຍນັ້ນຫຼາຍທຸກຄົນ ແຖວໝູ່ບ້ານນີ້ຫັ້ນເນາະ ຈົນໄດ້ເກືອບວ່າທຸກຄົນເລີຍນະ. ມັນເປັນໄຂ້ເປັນໜາວນີ້ນະເນາະ ອາກາດມັນປ່ຽນນີ້ແຫຼະ ມັນເຢັນແດ່ເນາະ ມັນເຢັນແລ້ວກໍຈຶ່ງເຮັດໃຫ້ເຂົາບໍ່ສະບາຍນະທຸກຄົນ. ຢ່າຂຶ້ນຕິ ມັນຊິຫັກນະ ປ້າລຸງຊິຮ້າຍນະ. ລົງ ລົງ ລົງ. ເອີ ມັນຫັກ ເຈົ້າຊິບໍ່ໄດ້ອາບນ້ຳເດີບັດນີ້. ພີ້ໆ ລົງມາຫາອ້າຍພີ້ມາ ລົງມາຫາອ້າຍກ່ອນມາ ຊິຖາມມາ. ເອີ ບ້ານຊ່ອງເພິ່ນກໍສະອາດງາມຕາຢູ່ເດ້ລະທຸກຄົນ. ຈົບງາມຢູ່ ເອີ ສະອາດງາມຕາຢູ່. ຖືແດ່ເກີບນັ້ນ ຢູ່ເສື້ອເກີບເຈົ້າຫະ. ເລີ່ມຊິໄດ້ເປັນນັກຮຽນແລ້ວກໍຖືເກີບແລ້ວບັດນີ້ ຖືເກີບ ຈັກໜ້ອຍພັດຍ່າງເຈັບຕີນ ເພິ່ນບໍ່ໄດ້ໄປໂຮງຮຽນອີກແລ້ວ ບຸນເພັງນະ. ເພິ່ນຕັ້ງໃຈໄວ້ຕັ້ງແຕ່ມື້ວານນີ້ ເຊົ້ານີ້ກໍໄປຊື້ປຶ້ມຢູ່ຮ້ານຕັ້ງແຕ່ເຊົ້າພຸ້ນເດ້ທຸກຄົນ. ເອີ ທຳອິດວ່າຊິຊື້ມາໃຫ້ເພິ່ນ ເພິ່ນໄປຊື້ກ່ອນ ແລ້ວກໍຢ່າແລ້ວວ່າ. ເນາະ ເພິ່ນເປັນຊື້ແຫຼະ. ຈັກຫົວກໍ ໄປຊື້ປຶ້ມເຊົ້ານີ້ຈັກຫົວກໍ? ຫົວໜຶ່ງ. ຮະ? ແບບໜຶ່ງ. ອັນໜຶ່ງບໍ່? ອໍ ເອີ ແລ້ວຊິໄປໃສລະບັດນີ້? ເອົາສົ່ງໃຫ້ນ້ອງບໍ່? ເອົາຫຍັງ? ເອົາຢາໃຫ້ນ້ອງ. ນ້ອງກິນຢາແລ້ວ? ກິນແລ້ວຈ້ະ. ເອີ ເອົາ ຂຶ້ນເອົາ ແມ່ໃສ່ ຄັນແພງແມ່ລະຂຶ້ນເອົາໃຫ້ແມ່. ປະຕູກໍມີເຮົາເນາະ ເຮົາແບບປະຕູດ່ວນເລີຍ. ບຸນເພັງເຮົາແບບປະຕູດ່ວນ. ເອົາ ໄປຕົກໃສ່ຫົວກັນແຫຼະ. ເກັບໄວ້ເລີຍແມ່ ເກັບໄວ້ໄປພຸ້ນ ໄປເກັບໄວ້ພຸ້ນ ໃກ້ກະຕຸກນ້ຳພຸ້ນແຫຼະ. ມັນຍັງບໍ່ຫຼຸດໃສ່ ຈັກໜ້ອຍມັນຖືກຫົວເຈົ້າເອງເດ້. ເອີ ອັນນີ້ກໍຫຼຸດແລ້ວເນາະ. ແລ້ວບຸນມີລອດລົງນີ້ແລ້ວເຮັດແນວໃດນີ້? ມີຢູ່ບໍ່ຄົນຕີ? ຮະ? ມີບໍ່? ເອົາມາໄປ ອ້າຍຊິຕໍ່ໃຫ້ໄປ ອ້າຍຊິຕໍ່ເອົາໃຫ້ນີ້ ນີ້. ຈັກໜ້ອຍຕີນຈະຢຽບເອົາ ອັນນີ້ເຈັບຕີນ ບໍ່ໄດ້ໄປໂຮງຮຽນເດ້. ເອົາມາໄປ ອ້າຍຊິຕໍ່ເອົາໃຫ້. ຫຶ? ຢ່າມັນໂລດບໍ່? ຢ່າກໍຢ່າແຫຼະ ບໍ່ແມ່ນເຮືອນອ້າຍ ເຮືອນເຈົ້າ. ຄັນບໍ່ໃຫ້ຕອກໃຫ້ກໍຢ່າ. ເອີ ບໍ່ແມ່ນບຸນເພັງຢຽບຕະຫຼອດບໍ່ ມັນຍັງຫັກນີ້ຮະ? ໂອ້ຍ ແລ້ວກັນໂລດ. ໃຫ້ພໍ່ເກິ່ງຕອກເດີ ໃຫ້ພໍ່ໃຫຍ່ເກິ່ງຕອກໃຫ້ເດີຊັ້ນ ບໍ່ໃຫ້ອ້າຍຕອກກໍໄດ້. ເປັນຫຍັງອີກບັດນີ້? ບໍ່ ຊິຖາມແດ່ ຕື່ນຈັກໂມງມື້ເຊົ້ານີ້ ຢາກໄປໂຮງຮຽນນະ? ຕື່ນສ່ຳແມ່ໜຶ້ງເຂົ້າບໍ່? ບໍ່ ຫຼືວ່າຕື່ນສວາຍ? ອ້າຍວ່າຊິມາຕັ້ງແຕ່ເດິກໆພຸ້ນ. ໂອ້ຍ ຢ້ານບຸນເພັງຍັງບໍ່ທັນຕື່ນດອກສ່ຳນີ້ວ່າ ກໍເລີຍສວາຍຈັ່ງໄດ້ມາເນາະ. ແລ້ວຕັ້ງໃຈໄວ້ແລ້ວຊິໄປໂຮງຮຽນນະ. ໂດຍ. ຕັ້ງໃຈແຕ່ໄປມີເຖິງເນາະ. ໂດຍ. ເອົາ ມື້ອື່ນໃຫ້ພໍ່ໃຫຍ່ເກິ່ງໄປສົ່ງເດີ. ຄັນວ່າອ້າຍວ່າງ ອ້າຍຊິພາໄປ. ບໍ່ ຮະ? ມາໃຫ້ຂ້ອຍ ໃຫ້ໄປສົ່ງຂ້ອຍ. ກໍໄປເບິ່ງແຫຼະເນາະ ໄປເບິ່ງບຸນເພັງເຮົາໂຮງຮຽນແມ່ນອີ່ຫຼີບໍ່ FC ຈັກໜ້ອຍ ເພາະວ່າຂີ້ຕົວະ ມື້ນີ້ກໍພາດໄປເລີຍນີ້. ພາດໄປຄືວັນຈັນນີ້ກໍບຸນເພັງບໍ່ໄດ້ໄປນີ້. ອາຈານໄມ່ສະບາຍ ມື້ອື່ນນີ້ອາຈານຊິເປັນຫຍັງອີກ ມື້ອື່ນນີ້ ເອົາ. ມື້ອື່ນອາຈານເຈັບຕີນຫວາ ບຸນເພັງເຈັບຕີນ ເອົາມື້ອື່ນເອົາ. ໂອ້ຍ ມັນກໍບໍ່ໄດ້ໄປເຮົາໂຮງຮຽນຈັກເທື່ອນະມັນເນາະ. ຊິໄດ້ຂີ້ໂຕະ FC ຕະຫຼອດໄປໄດ້ແຫຼະ ບ່າວບາງຂີ້ໂຕະຕະຫຼອດຫວາ. ອາຈານໄມ່ສະບາຍເນາະ. ມື້ອື່ນໄປອີ່ຫຼີເດີ ມື້ອື່ນເດີ. ຄັນອາຈານບໍ່ສະບາຍ ມື້ອື່ນບໍ່ໄດ້ໄປອີກ. ແລ້ວກັນໂລດ ຊິໄດ້ເຂົ້າໂຮງຮຽນຢູ່ບໍ່? ໝົດປີເອົາຊື່ໆແລ້ວ ແລ້ວໂລດ ເປັນຜູ້ສາວໄມ່ໄດ້ເຂົ້າໂຮງຮຽນໂລດບາດນີ້ເນາະ. ໄມ່ມີຄວາມຮູ້ແລ້ວ. ຢ່າເຮັດຕິ ຢ່າເຮັດຕິ ມັນກະບັງ FC ເບິ່ງນະ ປ້າລຸງເບິ່ງນະ. ຄັນເຮົາໂຮງຮຽນຄືຊິໄມ່ດື້ແບບນີ້ເນາະ ບຸນເພັງເນາະ. ຄືຊິຮູ້ຈັກຄວາມກວ່ານີ້ຢູ່ ຄັນເຮົາໂຮງຮຽນນີ້. ອັນນີ້ເພິ່ນວ່າ FC ຫຼາຍຄົນກໍວ່າຢູ່ ນ້ອງໄມ່ໄດ້ເຂົ້າໂຮງຮຽນ ແລ້ວແບບຄຳເວົ້າຄຳຈານ້ອງກະບໍ່ຢາກປານໃດນະທຸກຄົນ. ແຕ່ວ່ານ້ອງກໍໜ້າຮັກຢູ່ ບຸນເພັງ. ຖ້າເພິ່ນໄດ້ຮຽນນີ້ ໂອ້ຍ ສະຫຼາດຂະໜາດເລີຍເດ້ນີ້ ຄົນນີ້. ສະຫຼາດເວົ້າ ສະຫຼາດຈາຂະໜາດເລີຍ. ແພງຢູ່ບໍ່ນ້ອງຫະ? ຮະ? ແພງຢູ່ນ້ອງຫະ? ຄັນມີແພງຊິເອົາເມືອນຳໄດ໋. ຊິເອົາເມືອເຂົ້າໂຮງຮຽນນຳ. ພຸ້ນ ເອົາໄປຮຽນຢູ່ເມືອງຊົນພຸ້ນ. ບໍ່? ແພງຢູ່ບໍ່ແຫຼະ ອ້າຍຖາມ? ຄັນແພງລະຢ່າ ໄມ່ເອົາຊະ. ຄັນບໍ່ແພງລະຊິເອົາໄປຮຽນຢູ່ເມືອງຊົນເນາະ ມັນມີເນາະ ເຂົ້າໂຮງຮຽນຢູ່ເມືອງຊົນໂລດ. ເພິ່ນເລີຍຊິຕັ້ງໃຈໄປໂຮງຮຽນ ຫວີຜົມງາມໆ ບຸນເພັງວ່າ. ຄືແມ່ເປໃຫ້ເດ້ ໃຫ້ແມ່ເປໃຫ້ ມັນຈັ່ງງາມ. ເປັນຜູ້ສາວນັກຮຽນກໍເປຜົມນະ. ໂອ້ຍ ເປັນຫຍັງຄືເອົາອັນໃສ່ແຫນຢູ່? ເອົາໃສ່ໃຫ້ມັນເປັນຫຍັງຫັ້ນນະ? ໂອ້ ຂອງຫຼິ້ນ ຫຼິ້ນໃສ່ແຫນ ມັນບໍ່ໜັກບໍ່? ເພັງ ເບິ່ງ ໃຫ້ເບິ່ງແດ່ ເບິ່ງຢາງ ໃຫ້ເບິ່ງ ເບິ່ງມາໃຫ້ອ້າຍເບິ່ງ. ໃຄຢູ່ ຢາງອ້າຍມັດອັນນີ້ຍັງດີຢູ່. ເສືອເບິ່ງມາໃຫ້ແດ່ຈັກອັນໜຶ່ງ. ນີ້ມັນຊິເກາະໄວ້ນີ້ ຊິເກາະຢູ່ນີ້. ໃຫ້ຢູ່ບໍ່? ຮະ? ໂອ້ຍ ມັນບໍ່ໜັກແຮງບໍ່ເດ ອັນນີ້ມັນວິລຶກວິໂລເດ້. ຮະ? ບໍ່ໜັກບໍ່? ບໍ່ໜັກຊ້ຳ. ເອົ້າ ຖືໄວ້ແລ້ວ ບັດນັ້ນເພິ່ນຢາກຫຼິ້ນ. ນີ້ ຫຍັງ ຫຼຸດລະ. ເອົາອອກອີກແລ້ວ ເອົາອອກໄດ້ບໍ່? ມັນຄາຢູ່ແຮນນັ້ນແຫຼະ ໝຸ່ນໝົດແຫຼະເນາະ. ໂອ້ຍ ຊື້ແລ້ວໄປຫຼິ້ນກັບໃຜລະຢາງນີ້? ຫຼິ້ນຜູ້ດຽວ. ຫຼິ້ນຜູ້ດຽວ ຄືໄມ່ໄປຫຼິ້ນເອື້ອຍດຳຫາ? ເອື້ອຍດຳໄປແລ້ວ ເຈົ້າມັນ ເອື້ອຍດຳໄປໃສ? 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 ເວົ້າແລ້ວກັດແຮ້ວກັດຄາງໃສ່ເຈົ້າອີ່ຫຼີນີ້. ເອື້ອຍດຳໄປໃສ? ໄປ ນັ່ງເວົ້າກັນດີໆນະ ຢ່າປົບນະ. ນັ່ງເວົ້າກັນດີໆ ຊິປົບໄປເຮັດຫຍັງ? ເອີ ຊິປົບໄປເຮັດຫຍັງແຫຼະ? ເອື້ອຍດຳໄປໃສແຫຼະ? ປົບໄປເຮັດຫຍັງ? ນັ່ງພີ້ ມານັ່ງໃກ້ໆພີ້. ຮະ? ເອື້ອຍດຳໄປໃສ? ໄປແຊງ ໄປນາແຊງ. ມີຈະໄປນຳເອື້ອຍດຳບໍ່? ໄປດຳນາແຊງພີ້. ເປັນຫຍັງ? ຮະ? ເປັນຫຍັງ? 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 ບໍ່ແມ່ນນາຂ້ອຍ ກໍໄປຊ່ອຍເອື້ອຍດຳລະຫວາ ບັດນັ້ນເພິ່ນຈະກິນເຂົ້າແຊບນຳເພິ່ນແດ່. ເພິ່ນມາຫາ ໃຫ້ແດ່ ຄັນຄົນດຸເນາະ ຄົນດຸດຳໃສ່ເພິ່ນນະ ດຸດຳໃສ່ເພິ່ນນະ ດຸດຳໃສ່ເພິ່ນນະ ມີໄປຮອດໂຮງຮຽນ. ນາຍຄູມີສະບາຍເພິ່ນນະ. ເອົາ ສ່ຳນີ້ແຫຼະທຸກຄົນເອີຍ ມາຫາເພິ່ນ ມື້ນີ້ກໍວ່າຊິໄປສົ່ງຢູ່ໂຮງຮຽນນັ້ນແຫຼະ ແຕ່ວ່າອັນນັ້ນ ຂອບໃຈເດີ. ຂອບໃຈເດີບຸນເພັງ. ເອົ້າ ຢ່າວ່າໃຫ້ອາຍ ກຳລັງວ່າຂອບໃຈ. ເຮັດແນວໃດບັດນີ້? ແມ່ນບໍ່ນັ້ນນະ? ບໍ່ແມ່ນຕິ? ແມ່ນ. ແລ້ວເຮັດແນວໃດບັດນີ້? ແລ້ວເຮັດຫຍັງອັນນີ້ຫະ? ບໍ່ແມ່ນ. ເບິ່ງ ອ້າຍຊິເຮັດໃຫ້ເບິ່ງ. ນີ້ແບບນີ້ຕິ ນີ້ບໍ່ ນີ້ ນີ້ ເຈົ້າເຮັດແບບອ້າຍນີ້ ນີ້ ແລ້ວກໍດຶງຕົວນີ້ ນີ້ ແມ່ນແບບນີ້ບໍ່? ໃຜຊິໄປມັດແບບເຈົ້າ? ເອົາ ຈັບນີ້ ອ້າຍຊິເຮັດໃຫ້ນີ້. ເອີຍ ອ້າຍເຄີຍຫຼິ້ນຄືກັນນະ. ນີ້ ແບບນີ້ເດີ ນີ້ ປ້ອນເຂົ້າ ນີ້ ເບິ່ງ ອ້າຍຊິບອກ ເຈົ້າເຮົາ ນີ້ ເອົາສົບເຂົ້າໃໝ່ ນີ້ ແລ້ວກໍປ້ອນມາຂ້າງນີ້ ດຶງຂ້າງເບິ່ງນີ້ ດຶງ ດຶງໄປເລີຍ ບໍ່ປະ ນີ້ ຫັ້ນເດ ເຫັນໄໝ? ເປັນບໍ່? ເອົາໃໝ່ ເອົາໃໝ່ ເຮັດໃໝ່ ເປັນຢູ່ບໍ່? ຈື່ຢູ່ບໍ່? ນີ້ ໃຫ້ມັນດີດຕາແລ້ວ ໂອ້ຍ ເຈັບເລີຍນີ້. ເອົາ ປ້ອນເຂົ້າ ປຶບ ປ້ອນໄປຂ້າງນີ້ ບໍ່ ປ້ອນໄປຂ້າງນີ້ ນີ້ ເອົາກັນ ປຶບ ເຈົ້າມາຈັບເອົາຂ້າງພີ້ ດຶງຕົວນີ້ ປະຕົວນະ ຫັ້ນເດ ແມ່ນບໍ່? ແມ່ນ ເຮັດແບບເຈົ້າເຮັດແບບໄປມັດເອົາ. ສອດເຮົາອີກ ສອດເຂົ້າ ອ້າຍຊິບອກ ສອດເຂົ້າ ດຶງໄປ ດຶງໄປໝົດສອງ ປ້ອນມາ ປ້ອນມານີ້ ປ້ອນມາໃສ່ນີ້ ນີ້ ປ້ອນມາໃສ່ນີ້ ເອົາ ດຶງຕົວນີ້ ປະຕົວນະ ອັນນີ້ເປັນແລ້ວຫວາ? ນີ້ ໂອ້ຍ ບຸນເພັງນີ້ ເອົາ ເລີ່ມເປັນແລ້ວ ເອົາ ປ້ອນໄປ ປ້ອນໄປຂ້າງນີ້ ປ້ອນມາເລີຍ ດຶງ ນີ້ ປ້ອນ ບໍ່ ປ້ອນໃໝ່ ປ້ອນເຂົ້າ ອຶບ ດຶງ ປະຕົວນີ້ ໄປເລີຍ ເປັນບໍ່ບາດນີ້? ເອົາອີກ ເອົາ ຊິໄປຫຼິ້ນກັບເພິ່ນ ຫຼິ້ນກັບແມ່ບໍ່? ຮະ? ຈັບກັບບຸນເພັງໃຫ້ແມ່ເຕັ້ນບໍ່? ດຶງ ອັນນີ້ ໂອ້ ເປັນໄວ ເປັນໄວອັນນີ້. ໂອ້ຍ ລູກສາວສາວລອຍນີ້ເປັນໄວແທ້ນີ້. ເອົາອີກ ປ້ອນເຂົ້າ ອຶບ ອຶບ ດຶງ ຫັ້ນເດ ເປັນແລ້ວຫວາ? ນີ້ ຮະ? ກໍດຶງແລ້ວຫວາ ໃຫ້ມັນຢູ່ເດ້. ຊິໄດ້ຫຼິ້ນເຕັ້ນຢາງນຳບຸນເພັງ ມີຈັກນຳມື້ນີ້ນະ ເບິ່ງຄັກແທ້ໆ. ເຄີຍຫຼິ້ນນຳຢູ່ບໍ່? ເອົ້າ ແກະແມ່ເຈົ້າກໍຈັບ ເຈົ້າກໍຈັບ ອ້າຍກໍເຕັ້ນເນາະ ໄດ້ບໍ່? ເອົ້າ ປ້ອນເຂົ້າ ເປັນບໍ່? ນີ້ ເກັ່ງເລີຍຮະ ເກັ່ງແນວໃດ ບຸນເພັງ ເກັ່ງແນວໃດ ເປັນເລີຍ. ໄປເຂົ້າໂຮງຮຽນກະ ກໍໄກ່ຂໍໄຂ່ນີ້ ຍັນຮຽນມື້ດຽວກໍຈື່ແນ່ ເບິ່ງຄັກຢູ່. ເພິ່ນໃຫ້ຂຽນກໍຂຽນເປັນເລີຍບໍ່ ບຸນເພັງ? ຂຽນໄປໄດ້ອະ? ຂຽນຂໍໄຂ່ ໜຶ່ງ ສອງ ສາມ. ອ້າຍບອກເຮີ້ຍ ນັບໜຶ່ງ ສອງ ສາມ ໄດ້ເປັນຢູ່ ນັບຮອດ 10 ຫາ ໄປແລ້ວເພິ່ນຊິໃຫ້ເຈົ້ານັບຮອດໜຶ່ງຮອດ 10 ເດ້. ໂດຍ ໜຶ່ງ ສາມ ຫົກ. ໜຶ່ງ ສອງ ກ່ອນ ໄປຊິໄປນັບຫົກ ເຈັດ ໄປນະ. ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫ້າ ຫົກ. ບໍ່ເວົ້າ. ຮະ? ກໍເວົ້ານຳວ່າ ສີ່ ສີ່ ຫົກ. ໂອ້ຍ ອາຈານໃຫຍ່ ພໍ່ເກິ່ງບໍ່ສອນ. ໂອ້ຍ ສີ່ ຫົກ ເຈັດ ແປດ ສີ່ແລ້ວກໍຫ້າລະວ່າ ຫ້າແລ້ວຫົກ ຫົກ ເຈັດ ບາດນີ້ ເຈັດ ແປດ ແປດ ເກົ້າ 10 ເກົ້າກ່ອນ. ໂອ້ຍ ເພິ່ນລະສອນນີ້ ເພິ່ນລະສອນນີ້ ບອກມາດູ ຄືນັບເກົ້າລະ 10 ໂລດນີ້ ເກົ້າລະ 11 ບໍ່? ໂອ້ຍ ຊິໄດ້ເປັນຄວາມຮູ້ນຳໝູ່ຈະບໍ່ແບບນີ້. ແປດລະ 10 ບໍ່? ໂອ້ຍ ແປດລະ ນີ້ເປັນບໍ່? ເຮັດໃຫ້ມັນທ່ຽງໆ ຄັນເຈົ້າຢາກໃຫ້ມັນງາມ. ຄັນເຈົ້າບໍ່ໃຫ້ມັນທ່ຽງ ມັນກໍບໍ່ງາມ. ຊິເຮັດໝົດນີ້ບໍ່? ໂດຍ. ເອົາໄປມັດຫຍັງບໍ່ໄວ້? ເອົາມັດຜົມບໍ່? ບໍ່ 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 ຫຼິ້ນ ຫຼິ້ນຢ່າງດຽວ. ຢ່າໃຫ້ມັນດີດຕາເດີ ໝົດຄວາມງາມເລີຍ ໄປດີດຕານີ້ ເປັນຜູ້ສາວຕາເລ່ເລີຍໄດ໋. ເປັນຜູ້ສາວຕາເລ່ເລີຍໄດ໋ ນີ້. ດຶງເຈົ້າ ດຶງ. ແລ້ວຄັນໄປໂຮງຮຽນແລ້ວແມ່ນຊິຂີ່ລົດຖີບໄປ? ບໍ່ ຂີ່ນຳອັນນັ້ນຫະ ຂີ່ນຳເພິ່ນເລີຍ ອີນຸ່ນບໍ່? ໂດຍ. ອີນຸ່ນພໍ່ສະແຫຼະ ລູກພໍ່ສະແຫຼະ. ນຸ່ນລູກພໍ່ສີແລກໍສ່ຳກັນບໍ່ກັບເຈົ້າ? ໂດຍ. ຕັດຖິ້ມແດ່ຕິ ຜ້າຜູກແຂນມັນດຳ. ໂອ້ຍ. ຮະ? ຢ້ານອັນນັ້ນມາຫາ ຢ້ານກະມຸຍມາຫາຢູ່ບໍ່? ຮະ? ຜີມາຫາ. ຢ້ານຜີມາຫາ ຫຼືຜູກໄວ້ແນວນີ້? ພໍ່ຂ້ອຍ ພໍ່ເຈົ້າໃຫ້ຜູກໄວ້ບໍ່? ມັນປະດັບເນາະ ປະດັບແຮນ. ປະດັບແຮນ. ເອີ ອ້າວ ພວກນັ້ນ ອ້າວ ນີ້ມັນຍາວນັ້ນ. ມື້ນີ້ ເອີ ມື້ແລງເດີ ມື້ແລງວັນສິນເດີ ລະວັງເດີ ຢ້ານຜີເດີ ວັນສິນມື້ແລງຢ່າໄປທາງອື່ນເດີ ວັນສິນເດ້ ຄັນໄປຂີ້ໄປຍ່ຽວກໍເອີ້ນແມ່ເດີ ປຸກພໍ່ເດີ ເຈົ້າຢ່າໄປຜູ້ດຽວເດີ ຢ້ານເດ້. ພໍ່ບໍ່ໄດ້ຢູ່ເດີ. ໂອ້ຍ ມັນຢູ່ກໍເອີ້ນແລ້ວ. ໂຈນຢູ່ໃສ? ອໍ ມັນມາຍັງຫັ້ນ? ເຂົາຢາກລັກລົດນີ້. ກະຈະສະຕາເລີຍ. ໂອ້ຍ ເປັນຕາຢ້ານເນາະ ແລ້ວເຮັດແນວໃດຊະບັດນີ້? ເອີ ເຂົາໂທມານະ. ບໍ່ ບໍ່ໄດ້ໂທ. ເອົາ ແລ້ວລູກ ຮະ? ນຳເອົາໃຜ? ເອີ ເຂົາມານຳເອົາພໍ່ເພິ່ງ ກາງຄືນເລີຍ ໄມ່ໄດ້ເຮັດວຽກເຮັດງານເພິ່ນເລີຍ. ໂອ້ ຈົບກັນຈ້າ. ເອີ ແນວນັ້ນເນາະ. ເອີ ຄັນແມ່ນວ່າມີໂຈນມີເພິ່ນແລ້ວແມ່ນເຂົາໂທເອົາກັນໂລດ. ແນວເລີຍລະເບີລາວນີ້ ເບີພໍ່ເພິ່ງນີ້ ເບີໂພເຈົ້າຫາ ຂ້ອຍຊິເອົາໄວ້ ບາງທີໂຈນໄປທາງຂ້ອຍກໍພໍຊິໄດ້ໂທຫາລາວແດ່ ພໍ່ໃຫຍ່ເພິ່ງວ່ານີ້ ມາດ່ວນວ່າຊັ້ນ ລັດໃຫ້ຂ້ອຍແດ່ເດີນີ້. ແມ່ນໄດ໋ ເພາະວ່າມີໄດ້ເອົາເບີໂທລາວ ເບີໂທພໍ່ເຖົ້າໄມ້ກໍຈັກຢູ່ທາງເລີ. ເອີ ໄດ້ຢູ່ບໍ່ເຈ້ ເອົາມາແດ່ ຂ້ອຍຊິຈົດເອົາ. ຄັນມີໂຈນນະບອກເດີ ຢ້ານເດ້. ບິກບຸນເພັງໄດ້ໄປຊື້ເຊົ້ານີ້. ເອີ ຈົດໂທລະສັບກໍໄດ້. ບໍ່ ໂທລະສັບເຮົານີ້ ເຈົ້າຈື່ບໍ່ເບີ? ບໍ່ ເບີພໍ່ໃຫຍ່ເກິ່ງນະ. ຂ້ອຍຊິເອົາເບີລາວແລ້ວ ລາງເທື່ອມີເຫດດ່ວນເຫດຮ້າຍ ຂ້ອຍຈະໄດ້ໂທຫາ. ເອີ ນີ້ ເຫັນໄດ້ ໄດ້ຮະ ນີ້ມັນຢູ່ນີ້. ເອົາ ເອີ ເພິ່ນຊິໄປຍາມເນາະ ໄປຍາມບໍ່ ຫຼືໄປຫຍັງ? ດຶງ ຢ່າໄປດຶງເດີ ບໍ່ ຈັບ ພໍ່ເຈົ້າໄປຍາມບໍ່? ຢ່າປະເດີ ຢ່າປະເດີ ມັນດີຕາອ້າຍເດ້ ມັນດີຕາອ້າຍຕາເລ່ເດ້ ຜູ້ສາວມີມັກເດ້. ຜູ້ສາວມີມັກແລ້ວ ໄມ່ໄດ້ມີເມນຳໝູ່ແລ້ວ ບຸນເພັງເອີຍ. ທຸກຄົນ ສ່ຳນີ້ແຫຼະເນາະ ໃນວິດີໂອໜ້າພົບກັນໃໝ່ເດີທຸກຄົນເດີ. ຂອບຄຸນ ຂອບຄຸນ FC ທີ່ຮັບຊົມ ແລະ ຕິດຕາມຕະຫຼອດມາ. ສະບາຍດີກ່ອນບຸນເພັງ. ເອີ ໄດ້ບໍ່ບັດນີ້? ຫຼິ້ນຢາງນຳບຸນເພັງກ່ອນທຸກຄົນ. ບຸນເພັງກໍຫຼິ້ນຢາງນຳແລ້ວ ຊິໄດ້ເມີຢູ່ບໍ່ນີ້? ລົດກໍຕາຍເພາະລົດທຸກຄົນເອີຍ ຊິເອົາລົດໄປແປງກ່ອນນີ້ກໍໄດ້. ບຸນເພັງກໍຈະຫຼິ້ນຢາງນຳອີກນີ້ກະ ໂອ້ຍ.